ແປວ່າມາຕໍ່ຕ້ານ ມາຕໍ່ຕ້ານຄົນລາວດ້ວຍກັນນີ້ແຫຼະ ຕໍ່ຕ້ານວ່າເຂົານັ້ນເປັນເຈົ້າຂອງແຜ່ນດິນ ເຂົາໃຊ້ສິດວ່າເຂົາເປັນເຈົ້າຂອງແຜ່ນດິນ ຄົນອື່ນບໍ່ກ່ຽວ ເວົ້າພາສາລາວກັນກໍບໍ່ກ່ຽວ ຖືກເນລະເທດໜີໄປແລ້ວ ພວກເຈົ້າຊິມາທວງຫຍັງ ຊິມາເວົ້າຫຍັງ ເຂົາວ່າ. ອັນນີ້ພວກຄົນລາວໃນປະເທດເວົ້າໄດ໋. ຄຳເວົ້າຄຳນີ້ຄັນບໍ່ມາຈາກລັດຖະບານ ມັນຊິມາຈາກໃສ? ແມ່ນລັດຖະບານພາເວົ້າ. ແຕ່ຖາມປາກບັກທອງລຸນເບິ່ງ ສອນໄຊເບິ່ງ ມັນຮ້ອງຫາພີ່ນ້ອງລາວນອກກັບຄືນ. ບັດນີ້ຄັນວ່າມາ ມີຄວາມຮູ້ແດ່ໜ້ອຍໜຶ່ງ ມີຊື່ສຽງໜ້ອຍໜຶ່ງ ມັນກໍມາເຊັດອັບຂຶ້ນມາວ່າເປັນເລື່ອງເປັນລາວຂຶ້ນມາວ່າເປັນຄົນດີຈັ່ງຊັ້ນຈັ່ງຊີ້ ເພື່ອວ່າມັນຊິໝູນໃຊ້. ເໝືອນດັ່ງເຮົາກຳລັງໄດ້ຍິນຢູ່ໃນສັງຄົມໃນປັດຈຸບັນນີ້ ມີອະນຸລັກ ມີອະນຸລັກ ສຸດທິວົງບໍ ຫຼືແມ່ນຫຍັງນີ້ແຫຼະ ນາມສະກຸນນັ້ນນະ ກໍວ່າໂດ່ງດັງຂຶ້ນມາ ສ້າງເລື່ອງສ້າງຂ່າວຂຶ້ນມາ. ບັດຂ້າພະເຈົ້າໄປຖາມເບິ່ງຄັກແນ່ແລ້ວ ຢູ່ປະເທດອົດສະຕຣາລີ ເຂົາບອກວ່າ ຄົນນີ້ບໍ່ແມ່ນໂດ່ງດັງອີ່ຫຍັງຫຼາຍ ມັນມີລາວລີງລາວຂ່າງອ້ອມລ້ອມຢູ່ ແລະກໍບໍ່ໄດ້ກ່ຽວກັບເລື່ອງປະຊາທິປະໄຕຈັກດີ້ ບໍ່ໄດ້ສົນໃຈປະຊາທິປະໄຕ ບໍ່ໄດ້ສົນໃຈພີ່ນ້ອງລາວນອກນຳກັນດ້ວຍ. ເຂົາບໍ່ໄດ້ສົນໃຈ ເຂົາສົນໃຈແຕ່ລາວລີງ ລາວລີງອ້ອມເຂົາຢູ່. ນັ້ນ ອັນນີ້ແມ່ນຂ່າວມາໃໝ່ເດ້ນີ້ເດ້ ມີແຕ່ລາວລີງອ້ອມຢູ່ ເພາະລາວລີງນັ້ນໄປສະຖາປະນາ ໄປຍົກຍໍປໍປັ້ນ ໄປຍຸຍົງປຸກປັ່ນ ໃຫ້ຜິດກັນກັບຄົນລາວຢູ່ນອກປະເທດ. ປະມານນັ້ນແຫຼະ ແລ້ວບໍ່ເຂົ້າໃຈກັນ. ຂ້າພະເຈົ້າເຫັນນັກ ເຫັນຂ່າວເມືອງລາວອອກມາຂ່າວ ມີທັງອັນ ຂ່າວລາວ ຂ່າວຕ່າງໆຢູ່ຈາກປະເທດລາວແຫຼະ ຂ່າວໜັງສືພິມເມືອງລາວ ຂ່າວອັນນ່າ ຊ່ອງເມືອງລາວຫັ້ນແຫຼະ ອອກມາຍົກຍໍປໍປັ້ນວ່າໄດ້ດັບໄດ້ດີ ໄດ້ເປັນຫ້າລັດຖະມົນຕີຈັ່ງຊັ້ນຈັ່ງຊີ້ ຜ່ານກະຊວງນັ້ນກະຊວງນີ້. ບາດຂ້າພະເຈົ້າໄປສືບສວນເບິ່ງແທ້ແຫຼະ ຄົນນີ້ຫັ້ນບໍ່ໄດ້ໂດ່ງດັງປານນັ້ນ ບໍ່ໄດ້ຍິ່ງໃຫຍ່ປານນັ້ນ ພີ່ນ້ອງ ເປັນຜູ້ແທນ ເປັນ ຄັນຊິເວົ້າແລ້ວກໍເປັນລັດຖະມົນຕີຄັງໃນ New South Wales. New South Wales ໝາຍຄວາມວ່າຢູ່ໃນປະເທດອັນອົດສະເຕຣເລຍ ມັນມີ New South Wales ມັນມີເມືອງ ມັນມີເຂດໜຶ່ງ ສະເຕດໜຶ່ງວ່າຊັ້ນໄປ ເຂດ New South Wales ໝາຍຄວາມວ່າໄດ້ເປັນລັດຖະມົນຕີເຂດນັ້ນຊື່ໆ ບໍ່ແມ່ນໃນລະດັບຊາດ ບໍ່ແມ່ນໃນລະດັບເຟເດີຣານ ເພາະວ່າຢູ່ໃນຕ່າງປະເທດມີສາມລະດັບເດ້ Municipality ໝາຍຄວາມວ່າເປັນຊິຕີ ເປັນເມືອງ ເຈົ້າເມືອງ ຄືດັ່ງມອນທຣີອອລນີ້ເປັນເຈົ້າເມືອງມອນທຣີອອລນີ້ ໃນອາເມລິກາກໍຄືກັນ ມີສາມລະດັບ ມີເມືອງ ມີແຂວງ ມີລັດຖະບານກາງ ເຫັນບໍ່? ມັນເປັນແບບນັ້ນ ບໍ່ໄດ້ເຖິງຂັ້ນເປັນລັດຖະບານກາງ ບໍ່ແມ່ນ ບໍ່ແມ່ນລັດຖະມົນຕີແບບລະດັບນານາຊາດວ່າຊັ້ນໄປ ບໍ່ແມ່ນ ແປວ່າເປັນເຂດຊື່ໆ ແຕ່ເຂົາເປັນຫຍັງຍົກຍໍປໍປັ້ນຂຶ້ນມາແບບອັນນ່າ ແບບດັງຂ້າມຄືນນັ້ນນະ ເພາະລາວແດງຊິໃຊ້ຜູ້ນີ້ຜ່ານເຂົ້າຫາເມືອງຂອງອົດສະເຕຣເລຍ New South Wales ເພື່ອຈະຂົນຂວາຍຫາທຶນ ຫາປະໂຫຍດ ແລະກໍຫາເງິນຈາກພີ່ນ້ອງລາວນອກ ຕາມຈຸດປະສົງຂອງເຂົາເປັນແນວນັ້ນ. ຂ້າພະເຈົ້າສືບມາຈາກຄົນໃກ້ຊິດ ແລ້ວຜູ້ນີ້ກໍເປັນໃຜ? ແຕ່ຢູ່ສູນນາໂພນ ຢູ່ເຂດ 4 ເຂົາຮູ້ຈັກຮອດພໍ່ຮອດແມ່ ຮູ້ເບິດ ຮູ້ຕະກຸນຄຸນຊາດ ມາແຕ່ໃສ? ມາແຕ່ບ້ານທົ່ງສາງນາງ ວຽງຈັນ ນີ້ ກໍປະມານນັ້ນ ມາຕອນອາຍຸ 4 ປີ. ເຂົາກໍເວົ້າປານຂະໜາດນັ້ນ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຂໍໂທດນຳທາງລາຊະວົງເນາະ ຜິດພາດໄປ. ໄດ້ຂ່າວວ່າໃຫ້ໄປ ໃຫ້ລາຊະວົງ ໃຫ້ຄົນພາແນະນຳລາຊະວົງເຂົ້າຫາ ຄັນວ່າເປັນລັດຖະມົນຕີດັງຂະໜາດນັ້ນໃນລະດັບປະເທດ ແຕ່ແລ້ວມັນບໍ່ແມ່ນພີ່ນ້ອງ ມັນບໍ່ແມ່ນ. ຂ້າພະເຈົ້າຜິດພາດເດີ ຂໍ້ມູນບໍ່ຄັກ ຂ້າພະເຈົ້າຟັງຂໍ້ມູນບໍ່ຄັກ. ຄັນມັນເປັນລະດັບປະເທດຫັ້ນນະ ແມ່ນຂ້າພະເຈົ້າແນະນຳໃຫ້ຄົນທີ່ວ່າຢູ່ອົດສະເຕຣເລຍນັ້ນ ພາເພິ່ນເຂົ້າພົບແດ່ ຄົນລາວຫັ້ນ. ແລ້ວມີຄົນໜຶ່ງໂທມາແຕ່ອົດສະເຕຣເລຍວ່າ ຢ່າໃຫ້ໄປພົບເດີ ມັນຕ່ຳກຽດພະອົງໃດ ຕ່ຳກຽດສັກສີພະອົງໃດ ຄັນໄປເຮັດຈັ່ງຊັ້ນນະ ເພາະວ່າພວກນີ້ມັນນິຍົມລາວລີງ ວ່າຊັ້ນ. ເຂົາກໍເວົ້າມາຈັ່ງຊັ້ນ. ເປັນຄວາມຈິງຂະໜາດໃດພຽງໃດ ໃຫ້ພີ່ນ້ອງຄົນລາວເຮົາໄປຕິດຕາມເບິ່ງ ແລະ ບອກຂໍ້ມູນຂ້າພະເຈົ້າມາແດ່ ຄອນເຟີມຂ້າພະເຈົ້າມາແດ່. ຂ້າພະເຈົ້າບໍ່ໄດ້ຢູ່ອົດສະເຕຣເລຍ. ດັ່ງນັ້ນ ພີ່ນ້ອງທີ່ຢູ່ອົດສະເຕຣເລຍໃນຂະນະນີ້ ລາຊະວົງກຳລັງຢູ່ຫັ້ນຂະນະນີ້. ຖ້າວ່າຄົນນີ້ເປັນຄົນດີຫັ້ນນະ ເຂົາຈະຕ້ອງນັດ ເຂົາຈະຕ້ອງຢາກພົບເພິ່ນ ຄັນວ່າເປັນຄົນດີ. ຂ້າພະເຈົ້າຄິດວ່າບໍ່ຊົງດອກ ບໍ່ຊົງດອກ ເບິ່ງແລ້ວນີ້ບໍ່ຊົງ ບໍ່ຊົງຊິເປັນຈັ່ງຊັ້ນ. ສົມມຸດວ່າຂ້າພະເຈົ້ານີ້ນະ ລູກຂ້າພະເຈົ້າໄດ້ເປັນຂະໜາດ ຂ້າພະເຈົ້າເປັນພໍ່ເນາະ ໄດ້ເປັນລັດຖະມົນຕີ ໄດ້ມີໜ້າມີຕາແບບນັ້ນ ສະບາຍດີມົນ ໄດ້ເປັນຄົນລາວອົບພະຍົບ ໃນນາມຄົນລາວອົບພະຍົບນີ້ນະ ຂ້າພະເຈົ້າກັບພໍ່ກັບແມ່ນີ້ ຊິພາລູກເຂົ້າກາບຫຼອງທັນທີໂລດ. ຊິພາລູກເຂົ້າກາບຫຼອງ. ນີ້ແຫຼະ ນີ້ຄືກັນນີ້ ຄັນເພິ່ນມາຍາມໃດນີ້ ຂ້າພະເຈົ້າກໍຊິພາລູກເຂົ້າກາບຫຼອງເບິດຄອບຄົວ ເພາະວ່າຂ້າພະເຈົ້າຮູ້ບຸນຄຸນແຜ່ນດິນ. ລູກຂ້າພະເຈົ້າກໍໄດ້ດັບໄດ້ດີ ບໍ່ນ້ອຍໜ້າພວກນັ້ນດອກ ບໍ່ນ້ອຍໜ້າຄົນນັ້ນດອກ ພີ່ນ້ອງ. ຄັນຊິເວົ້າເລື່ອງຊື່ສຽງ ເລື່ອງໜ້າດົດຕາ ເລື່ອງຄວາມດັງຫັ້ນນະ ແຕ່ວ່າມັນບໍ່ມີຜູ້ໃດມາຍົກຍໍປໍປັ້ນຊື່ໆ ເຂົາບໍ່ຮູ້ຊື່ໆ. ແຕ່ວ່າອັນນັ້ນນະ ໃນລະດັບເມືອງຊື່ໆນະ ໂອ້ຍ ມັນຈິບຈ່ອຍ ລະດັບອັນນັ້ນຊື່ໆ ເປັນຜູ້ແທນຊື່ໆນີ້ ລະດັບຈິບຈ່ອຍແລ້ວອັນນີ້ນະ ເນາະ. ຂ້າພະເຈົ້າຄິດວ່າເປັນລັດຖະມົນຕີລະດັບອັນນະ ເຟເດີຣອລຊັ້ນດອກ. ຄັນເປັນລະດັບສະເຕດຊື່ໆ ມັນໃຜເປັນກໍໄດ້ອັນນັ້ນ ລົງໄດ້ ໄດ້ເປັນໂລດ. ລຸ້ນລູກຂ້າພະເຈົ້ານີ້ເປັນໄດ້ງ່າຍປານຫຍັງອັນນີ້ນະ ບໍ່ໄດ້ຍາກຫຍັງ ບໍ່ຕ້ອງຫາສຽງຫຍັງຫຼາຍດອກ ເພາະວ່າເຂົາຕ້ອງການຄົນດີ. ປະເທດເຂົາ ເຂົາຕ້ອງການຄົນດີ ເຂົາຕ້ອງການຄົນມີຄວາມຮູ້ ກໍແບບລາວມີຄວາມຮູ້ນັ້ນແຫຼະ ເຂົາກໍເອົາ ເຂົາກໍເອົາ. ເຂົາບໍ່ໄດ້ກີດກັນ ເຂົາບໍ່ໄດ້ອີ່ຫຍັງ ເຂົາບໍ່ໄດ້ກີດກັນວ່າຊັ້ນໄປ ຄົນປະເທດນັ້ນ ເຂົາສົ່ງເສີມຄົນມີຄວາມຮູ້. ຫັ້ນແຕ່ວ່າມັນມີຂໍ້ດ້ອຍຢູ່ບ່ອນວ່າ ລາວລີງອ້ອມຂ້າງຢູ່ ແບ່ງເປັນສອງວັດ ແຍກກັນວັດ ແຍກກັນໃດ ຢູ່ອົດສະເຕຣເລຍແຍກກັນເປັນສອງຝ່າຍ ຝ່າຍໜຶ່ງນິຍົມລາວແດງ ອົບພະຍົບຕາຍມານຳກັນຫັ້ນແຫຼະ ພວກຕາຍບໍ່ຫຼາບນັ້ນແຫຼະ ນິຍົມລາວແດງຝ່າຍໜຶ່ງນະ ຝ່າຍໜຶ່ງນະແມ່ນຕໍ່ຕ້ານ ຝ່າຍເສລີວ່າຊັ້ນໄປ. ໃນອົດສະເຕຣເລຍເປັນແບບນີ້ພີ່ນ້ອງ ຢູ່ໃນເມືອງນິວຊາວເວວນັ້ນແຫຼະ ເມືອງນັ້ນອຸດົມສົມບູນ ຄົນລາວມີຫຼາຍເດີ. ດັ່ງນັ້ນພີ່ນ້ອງຄົນລາວຢູ່ໃນເມືອງນິວຊາວເວວຫັ້ນນະ ມື່ນຫູມື່ນຕາແດ່ເດີພວກເຈົ້າເດີ. ຜູ້ໃດເຮັດດີ ຜູ້ໃດເຮັດບໍ່ດີກໍໄດ້ ໃຫ້ພວກເຈົ້າເບິ່ງແດ່ ພະຍາຍາມເບິ່ງແດ່ເດີ. ສະບາຍດີທ່ານຜູ້ເງິນ. Niveau étatique, niveau municipal ຂ້າພະເຈົ້າກໍຍັງບໍ່ແນ່ໃຈວ່າ municipal ບໍ່ ຢ້ານແມ່ນ provincial ຢ້ານແມ່ນ state ຢ້ານແມ່ນລະດັບ state ຕາມເບິ່ງ. Au niveau national, il existe des profils publics. Vous pouvez les trouver sur le Google et voir qu'ils sont dans le système parlementaire australien. ຊິເຂົ້າເບິ່ງ ຊິເຂົ້າເບິ່ງເດີ. ບໍ່ຍາກ ຕີຊື່ເຂົ້າໄປນະ ຄືຊິເຫັນໂລດເນາະ ຄືຊິເຫັນໂລດ. ແມ່ນ ຂ້າພະເຈົ້າກໍບໍ່ໄດ້ຄົ້ນຄວ້າປານນັ້ນ ມີແຕ່ໄດ້ຍິນຄົນເວົ້າຊື່ ແຕ່ວ່າ ແມ່ນຄວາມເຈົ້າເດີ ຕາຕະລາໂຕນີ້ເຈົ້າເວົ້າຖືກ ຄືຂ້າພະເຈົ້າລູກຮຽນຈົບຂັ້ນໃດຂັ້ນໃດນີ້ ຕີເຂົ້າໄປເຫັນໂລດນີ້ ເຫັນໂລດ. ຄຸຍບໍ່ໄດ້ເດ້ ໂມ້ບໍ່ໄດ້ເດ້ ຕ້ອງມີຊື່ມີບັນຊີເດ້. ເຂົາມີປຶ້ມບັນທຶກໄວ້ພຸ້ນນະ ມີປຶ້ມບັນທຶກ ຄືລູກສາວຂ້າພະເຈົ້ານີ້ບັນທຶກລົງໄປນີ້ ໃນ 3,000 ຊື່ນັ້ນ ມີຊື່ລູກສາວຂ້າພະເຈົ້າຄົນດຽວ ທີ່ເປັນຄົນເອຊຽນ ໃນລຸ້ນນັ້ນວ່າຊັ້ນໄປ ລຸ້ນປີນັ້ນ. ມີບາງປີກໍມີຫຼາຍຄົນ ມີບາງປີກໍບໍ່ ມີໜ້ອຍ. ດັ່ງນັ້ນ ມີຊື່ ແມ່ນຄວາມເຈົ້າເດີ ຕາຕະລາເດີ ໂຕນີ້ແມ່ນຄວາມເຈົ້າ. ຂະໜາດເຈົ້າຢາກຮູ້ຈັກວ່າຜູ້ໃດເປັນ engineer ຜູ້ໃດເປັນ accounting ຜູ້ໃດເປັນກົກຕາບອາເກເດ CPA CPM ເຫັນເບິດ. ແມ່ນຄວາມເຈົ້າເດີໂຕນີ້. ຂ້ອຍກໍລືມຄິດເນາະ ນີ້ແຫຼະ ເບິ່ງໄປຫຼາຍກໍເລີ່ມເບິ່ງກາຍເນາະ. ແມ່ນຄວາມເຈົ້າເດີໂຕນີ້ ໃຫ້ເຈົ້າຄະແນນໂຕນີ້. ອັນນັ້ນແຫຼະພີ່ນ້ອງ ແປວ່າເປັນຫຍັງເຂົາຈັ່ງ set up ຂຶ້ນມາ? ເຂົາ set up ຂຶ້ນມາເພື່ອແບ່ງແຍກຄົນລາວ ໃຫ້ຜູ້ນີ້ມີຊື່ສຽງ ແຕ່ຄົນລາວອີກພວກໜຶ່ງເຂົາບໍ່ພໍໃຈ ເຂົາບໍ່ພໍໃຈໃນພຶດຕິກຳຂອງຜູ້ນັ້ນ ວ່າຊັ້ນໄປ. ບໍ່ເປັນນັກການເມືອງທີ່ວ່າອົດສະຕຣາລີ ບໍ່ເຮັດເພື່ອຜົນປະໂຫຍດອົດສະຕຣາລີ ແປວ່າກ່ຽວຂ້ອງກັບຄອມມິວນິດ ໄປພົວພັນກັບຄອມມິວນິດ ໂຕນີ້ ທີ່ເຂົາເວົ້ານະ. ແລະກໍປາກົດວ່າຫຼັງສາກນັ້ນ ເອົາໂຄສະນາແມ່ນກາເດືອນ ແມ່ນເຂົາເອົາໃສ່ເອງ. ລາວຄືຊິບໍ່ໄດ້ເອົາໃສ່ດອກ ແຕ່ເຂົາເອົາໃສ່ເອງ. ຄັນວ່າລາວອົບພະຍົບ ມັນຕ້ອງມີກາຊ້າງ ເພາະອົບພະຍົບນີ້ບໍ່ໄດ້ເອົາກາເດືອນມານຳເດ້. ສາບານນຳແມ້ ຄັນພວກເຈົ້າບໍ່ຢ້ານຕາຍນະ ພວກເຈົ້າບໍ່ໄດ້ເອົາກາເດືອນມານຳດອກ. ບໍ່ມີ. ໃນເມືອງຂ້າພະເຈົ້ານີ້ ຜູ້ໃດມາກໍແມ່ນກາຊ້າງສ່ຳຫົວເບິດ. ເຕະບານໄປກໍຢືນເຄົາລົບທຸງນັ້ນ ຄືຂ້າພະເຈົ້າເວົ້ານັ້ນແຫຼະ. ຢູ່ນີ້ແຫຼະ ຢູ່ຖະໜົນທີເມັນນີ້ ພວກອາເມລິກາ ພວກໂຕໂຣນໂຕ ພວກຫຍັງມາເຕະບານຢູ່ກາງເດີ່ນ ກາງສະໜາມ ຄົນ 4,000 ຄົນ 5,000 ຄົນ ຊັກທຸງກາຊ້າງສ່ຳຫົວຂຶ້ນກາງເມືອງມອນທຣີອອລເລີຍນະພີ່ນ້ອງ. ຕຳຫຼວດ ເຈົ້າໜ້າທີ່ ລັດຖະບານກາງ ລັດຖະບານເມືອງ ລັດຖະບານແຂວງມາເບິດ. ແຕ່ດຽວນີ້ ເຂົາຮ້ອງວ່າຜີປອບເຂົ້າເຂົາແລ້ວ ຜີປອບເຂົ້າເຂົາແລ້ວ ເຂົາບໍ່ກ້າເອົາຂຶ້ນແລ້ວດຽວນີ້ນະ ຜີປອບເຂົ້າເຂົາ. ມັນເປັນແບບນັ້ນ ແປວ່າເສຍຫົວພີ່ນ້ອງ ກາຍເປັນຄົນເສຍຫົວ. ມັນເປັນຈັ່ງຊັ້ນແຫຼະ. ດັ່ງນັ້ນ ມີແຕ່ຂ້າພະເຈົ້ານີ້ບໍ່ເສຍຫົວ ມາອັນໃດກໍເປັນອັນນັ້ນ. ເກີດຈາກຫຍັງກໍຄືເປັນອັນນັ້ນ ລູກໃຜກໍເປັນລູກຄົນນັ້ນ. ມັນເປັນແບບນັ້ນ ບໍ່ໄດ້ເປັນຄອມມິວນິດ ບໍ່ໄດ້ເອົາຜະເດັດການ ເອົາປະຊາທິປະໄຕ. ເຫັນບໍ່ລະ? ສະບາຍດີ ສົມຊາຍ. ອັນນີ້ທີ່ມັນເກີດຂຶ້ນຢູ່ໃນອົດສະຕຣາລີ ເປັນຫຍັງມັນຈຶ່ງເກີດຂຶ້ນ? ລາວແດງມັນປັ່ນຂ່າວ ມັນມາປັ່ນຂ່າວພີ່ນ້ອງ ປັ່ນຂ່າວໃຫ້ຄົນລາວນັ້ນຜິດກັນຕື່ມ ໃນທ່າມກາງຂອງລາຊະວົງມານຫັ້ນນະ. ປັ່ນຂ່າວຢາກໃຫ້ລາຊະວົງນີ້ເຂົ້າໄປຫາບໍ່ ຫຼືວ່າແນວໃດກໍບໍ່ຈັກ ປັ່ນເອົາແທ້ປັ່ນເອົາວ່າໃດ. ບາດທີ່ແທ້ໂລດ ເປັນຫຍັງ? ທຳມະດາຊື່ໆ ແລະ ກະສົມຜູ້ນັ້ນເວົ້າວ່າ ຢ່າໃຫ້ເພິ່ນໄປເດີ ອັນນີ້ບໍ່ສົມດອກ ບໍ່ສົມກຽດດອກ ອັນນີ້ນະ ເພາະມັນແລ່ນນຳລາວແດງວ່າຊັ້ນ ເຂົາວ່າ ເຂົາໂທມາ ຂ້າພະເຈົ້າກໍໄດ້ຍິນວ່າຈັ່ງຊັ້ນ. ຂ້າພະເຈົ້າ ໂອ້ຍ ແມ່ນບໍ່? ຂ້ອຍບໍ່ຮູ້ໃດ ຂ້ອຍບໍ່ໄດ້ຢູ່ອົດສະຕຣາລີໃດ. ເປັນຫຍັງເຂົາຈັ່ງເວົ້າຈັ່ງຊັ້ນ ເຂົາໂທມານະ? ເພາະຂ້າພະເຈົ້າໄປແຕ່ງເພງຂຶ້ນມາວ່າ ຄົນລາວຄົນໜຶ່ງໄດ້ດີ ໄດ້ຂຶ້ນເປັນລັດຖະມົນຕີຮອດຕ່າງປະເທດຫັ້ນນະ. ໄດ້ເປັນເຈົ້າເປັນນາຍ ໄດ້ດັບໄດ້ດີຫັ້ນນະ. ຂ້າພະເຈົ້າແຕ່ງເພງຂຶ້ນມານະ ຍ້ອງຍໍສັນລະເສີນວ່າຊັ້ນໄປ. ວ້າຍ ເຂົາໂລດໂທມາທ້ວງໃດ ເພາະວ່າຂ້າພະເຈົ້າໄປຍົກຍໍປໍປັ້ນຄົນບໍ່ຖືກ. ຄົນທີ່ແລ່ນນຳລາວແດງ ຄົນທີ່ແລ່ນນຳລາວລີງ ເຂົາວ່າ. ແມ່ນບໍ່? ຄັກແທ້ບໍ່? ເບິ່ງໃຫ້ແດ່ເດີ ກວດໃຫ້ແດ່ເດີ ຜູ້ໃດຢູ່ອົດສະຕຣາລີ ຂ້າພະເຈົ້າກໍວ່າຈັ່ງຊັ້ນແຫຼະເນາະ. ເອົາ ຂອບໃຈ. ອັນນີ້ແມ່ນຂ່າວເລື່ອງກັບທ້າວອະນຸລັກ ກ່ຽວກັບທ້າວອະນຸລັກເນາະ. ຂ່າວໂດ່ງຂ່າວດັງນັ້ນແມ່ນເຂົາປັ່ນຂ່າວ ປັ່ນທຸກມື້ ປັ່ນທຸກມື້ ເອົາຮູບເອົາຫຍັງອອກມາທຸກໆ ຕິກໆ ມາປັ່ນໃນໄລຍະນີ້ວ່າຊັ້ນໄປ. ປັ່ນຕອນລາຊະວົງຍັງຢູ່ອົດສະຕຣາລີນີ້ແຫຼະ. ພີ່ນ້ອງ ພີ່ນ້ອງເອີຍ ສົ່ງຂ່າວ ສົ່ງຂ່າວມາແດ່ເດີ ທາງອົດສະຕຣາລີນະ ຜູ້ໃດໄປງານຫັ້ນນະ ສົ່ງຂ່າວມາແດ່. ເປັນແນວໃດກໍໄດ້ເດີ ການເຄື່ອນໄຫວລາຊະວົງຫັ້ນນະ ສົ່ງຂ່າວມາແດ່ເດີ. ພໍໄດ້ຂ່າວ ໃຫ້ເຂົາປັ່ນຂ່າວຝ່າຍດຽວບໍ່ໄດ້ເດ້. ບາດນີ້ມາເຂົ້າເລື່ອງມື້ວານນີ້ ຂ້າພະເຈົ້າວ່າ 30 ປະເທດຫັ້ນນະ ກະໂດດເຂົ້າສົງຄາມປົກປ້ອງຜົນປະໂຫຍດ. 30 ປະເທດນະ ປົກປ້ອງຜົນປະໂຫຍດ. ກະໂດດເຂົ້າໄປຫຍັງ? ກະໂດດເຂົ້າໄປເພາະວ່າຢ້ານອາເມລິການີ້ຖິ້ມຮອມຸສ. ທ້າວທຣຳອອກມາຂູ່ວ່າຊັ້ນໄປ. ພໍ່ໃຫຍ່ທຳຄູ່.